ເອົາ ພີ່ນ້ອງເອີຍເນາະ, ຫຼັງຈາກທີ່ໄຟໄໝ້ອັນທີ່ຕະຫຼາດຢູ່ທ່າແຂກຫຼັກ 3 ເນາະ, ຫຼັງຈາກໄຟໄໝ້ແລ້ວ ໄຟດັບໝົດແລ້ວເນາະ, ແລ້ວມີຈຳນວນພໍ່ແມ່ພີ່ນ້ອງທີ່ມາເລາະເກັບເອົາເຄື່ອງເຂົາເຈົ້າຢູ່ຕາມຮ້ານຫັ້ນນະເນາະ, ທີ່ໄຟໄໝ້ຍັງບໍ່ທັນໝົດຫັ້ນນະເນາະ, ໝົດກັບໜ້າມື່ນໜ້າຂວານໜ້າສັນດານ 60,000 ເລີຍພວກນີ້ນະເນາະ, ມາເລາະເກັບເອົາເຄື່ອງເຂົາເຈົ້າຫັ້ນນະ ທີ່ເຂົາເຈົ້າຍັງບໍ່ໄດ້ມາເກັບຊັບຊ້ອນອີ່ຫຍັງຕ່າງໆ ຍັງບໍ່ໄດ້ອະນາໄມອີ່ຫຍັງເນາະ. ແລ້ວມາຫາເລາະເກັບເອົາເຄື່ອງທີ່ໄຟຍັງບໍ່ທັນໄໝ້ໝົດຫັ້ນນະ, ເຄື່ອງທີ່ຍັງດີຢູ່ຫັ້ນນະ. ນີ້ ຖ້າທຸກຄົນມາເບິ່ງຄວາມໜ້າມື່ນນະ. ແມ່ນລ່ວງ. ເອື້ອຍບອກແລ້ວກໍບໍ່ຟັງ. ຫັ້ນ ໜີໃຫ້ເບິດ. ກົມສົ່ງ ໂອ້ ຊ່ວຍດຽວເກັບຢູ່ນີ້ ຈັກມື້ຊິແລ້ວ. ເອົາມາເດີ ຂອງເພິ່ນ ໝູຂອງເພິ່ນທຸກໂຕເລີຍ ເອົາໄປເລີຍບາດນີ້. ເອົາໄດ້ໄໝ? ຊື້ກໍບໍ່ໄດ້ຊື້ ມາເອົາຟຣີໆ. ທຸກຄົນຄິດວ່າຈັ່ງໃດເນາະ? ຄົນຈຳພວກນີ້ນະ ຢ່າມາຊ້ຳເຕີມເຂົາເລີຍ. ຮ້ານເຂົາກໍໄຟໄໝ້ ເຄື່ອງຂອງຫຍັງເຂົາກໍໄຟໄໝ້ຈົນໝົດແຫຼະເນາະ ເຈົ້າຂອງຮ້ານນະ. ທັງທຶນທັງກຳໄລມັນຢູ່ຫັ້ນເບິດເນາະ. ເຄື່ອງທີ່ຍັງບໍ່ໄດ້ຂາຍຫັ້ນນະ ມັນມີມູນຄ່າເທົ່າໃດເນາະ? ເຄື່ອງທີ່ເສຍໄປຫັ້ນເດ້ ເຄື່ອງທີ່ຍັງກໍເອົາໄວ້ໃຫ້ເຈົ້າຂອງຮ້ານຊະ ເຈົ້າຂອງມັນຊະເນາະ. ອັນນີ້ພວກເຈົ້າມາຈັບເອົາດ້ວຍມຶນໆເລີຍ ໜ້າມຶນໆເລີຍ ຈົນເຂົາໄດ້ໄປຍາດເອົານຳຕີນນຳມືຫັ້ນນະ. ມັນກະໂພດກະໂພ ອັນໃດກໍດີເນາະ ເຫັນໃຈເຈົ້າຂອງຮ້ານເຂົາເດ້ ເຮັດຫຍັງກໍດີ. ອັນນີ້ລົດເຈົ້າຂອງຮ້ານເຂົາຍັງບໍ່ໄດ້ເຮັດຫຍັງ ພວກເຈົ້າມາເກັບເອົາຈົນເບິດລະເຄື່ອງເຂົານະ. ມັນຍັງມີເຈົ້າຂອງຢູ່ ເຂົາຍັງບໍ່ໄດ້ຖິ້ມເນາະ ແຕ່ພວກເຈົ້າກັບມາເອົາໄປແບບນີ້ ມັນບໍ່ສົມເລີຍ ມັນມຶນໂພດເນາະ. ຄົນຈຳພວກນີ້ຈິດໃຈເຂົາຈະເຮັດດ້ວຍຫຍັງ ກະໂພດກະໂພຫຼາຍເນາະ. ເຫັນໃຈເຂົາແດ່ເນາະ ເຄື່ອງຂອງເຂົາທຸກຢ່າງຫັ້ນນະ ຢູ່ໃນຫັ້ນນະ ມັນມີມູນຄ່າເທົ່າໃດ ເຂົາລຸບຈົມໄປເທົ່າໃດແລ້ວ ແຕ່ພວກເຈົ້າມາເກັບເອົາແບບນີ້ນະ ມັນໜ້າມຶນໂພດ. ມັນເປັນຄົນເຫັນແກ່ໄດ້ໂພດ ບໍ່ມີນ້ຳຈິດນ້ຳໃຈເລີຍທີ່ຢາກຈະຊ່ວຍເຫຼືອເຂົານະ. ແທນທີ່ຊິມາເກັບມ້ຽນຊ່ວຍເຂົາ ອັນນີ້ມາເອົາໄປຊ້ຳ ຊື້ກໍບໍ່ໄດ້ຊື້. ໃຈຈິດໃຈດຳເກີນຄົນເຮົານີ້ເນາະ. ເຫັນວ່າເຂົາປະແນວນັ້ນກໍເຂົາຍັງເກັບເອົາເນາະ. ຕົວໃດຍັງໃຊ້ໄດ້ເຂົາກໍເກັບເອົາໄວ້ໄປໃຊ້ເນາະ. ຕົວໃດຍັງເປັນຕາກິນໄດ້ກໍເຂົາກໍກິນ. ອັນນີ້ລະພວກເຈົ້າລະໄປເຮັດແບບນີ້ ຄືຂອງບໍ່ມີເຈົ້ານີ້ ມັນໜ້າມຶນໜ້ານັ້ນໂພດ ພວກຄົນຈຳພວກນີ້ນະ. ລູກຫຼານຜູ້ໃດ ພໍ່ແມ່ຜູ້ໃດກໍເບິ່ງເອົາ ຄວາມມັນມຶນຫັ້ນເນາະ. ໄປສັ່ງໄປສອນເອົາເດ້ ອາຍບ້ານອາຍເມືອງໂພດເນາະ. ເຄື່ອງຂອງຢູ່ໃນຮ້ານເຂົານະ ມັນຍັງມີເຈົ້າຢູ່ ເຈົ້າຂອງເຂົາຍັງບໍ່ໄດ້ອະນຸຍາດໃຫ້ໄປເກັບມ້ຽນແບບນີ້. ເຂົາຍັງຂົນເຄື່ອງຂົນຂອງເອົາມາອະນາໄມຂ້າງໃນເນາະ. ຕົວໃດເປັນໃຊ້ເຂົາກໍຊິເກັບໄວ້ໃຊ້ ບໍ່ແມ່ນຊິມາຖິ້ມໝົດເລີຍ ແມ່ນໄຟໄໝ້ແລ້ວເນາະ. ນີ້ແຫຼະຄົນເຮົານະ ຈິດໃຈຄົນເຮົານະ ຍັງໄປຊ້ຳເຕີມກັນອີກ ໄຟກໍໄໝ້ອີກເນາະ. ລຸບຈົມສ່ຳໃດ ເພາະວ່າເຄື່ອງຂອງທີ່ຂົນອອກມາບໍ່ທັນ ແມ່ນບໍ່? ມັນໝົດໄປເທົ່າໃດລະ ມູນຄ່າມັນນະ. ປານນັ້ນຍັງໄປຊ້ຳເຕີມກັນຢູ່ເນາະ. ນິໄສຄົນລາວເຮົານີ້ ບາງຄົນມັນເປັນແນວນີ້ແຫຼະ ເຫັນແກ່ໄດ້ສ່ວນໂຕເລີຍ ບໍ່ໄດ້ຄິດເຫັນໃຈຜູ້ອື່ນເລີຍ. ກໍຝາກທຸກຄົນຄິດເບິ່ງເອົາເນາະ ນີ້ເນາະ ມັນເປັນແນວນີ້ນະ ຄວາມຄິດຂອງຄົນເຮົານະ ມັນຢາກຊ້ຳເຕີມກັນແບບນີ້ບໍ? ມັນເຫັນວ່າໄດ້ແລ້ວມັນຢາກເອົາເລີຍເນາະ ມັນບໍ່ຄິດເຫັນໃຈຜູ້ອື່ນເນາະ. ໂອ້ຍ ຢ່າສູ່ເຮັດເຖາະເນາະ ມັນບໍ່ໄດ້ລ່ຳໄດ້ລວຍຍ້ອນດອກ ອັນນີ້ນະ ເອົາຂອງຜູ້ອື່ນຫັ້ນນະ. ຄິດແຕ່ວ່າເຫັນໃຈກັນແດ່ ຊ່ວຍກັນເກັບ ຊ່ວຍເຈົ້າຂອງຫັ້ນນະ ມັນດີແລ້ວເນາະ. ແທນທີ່ຈະຊ່ວຍເຫຼືອກັນແບບນີ້ ອັນນີ້ໄປຊ້ຳເຕີມກັນຊ້ຳ. ໂອ້ຍ ມັນຕ້ອງມຶນສັນດານແທ້ໆ ພີ່ນ້ອງເອີຍ. ກໍຝາກທຸກຄົນສ່ຳນີ້ແຫຼະເນາະ. ເອົາເນາະ ຈັ່ງໃດກໍຂໍສະແດງຄວາມເສຍໃຈກັບແມ່ຄ້າຊາວຂາຍເນາະ ທີ່ມີຮ້ານມີຫໍຢູ່ໃນທີ່ແຫ່ງນັ້ນທີ່ຖືກເຫດໄຟໄໝ້ເນາະ. ກໍຂໍສະແດງຄວາມເສຍໃຈ ແລ້ວກໍຂໍເປັນກຳລັງໃຈໃຫ້ເນາະ. ຢ່າທໍ້ຢ່າຖອຍນະ ສູ້ຕໍ່ໄປເນາະ. ກະ ຝາກເຖິງທຸກຄົນເປັນກຳລັງໃຈໃຫ້ແມ່ຄ້າຊາວຂາຍທີ່ເມືອງທ່າແຂກເນາະ ທີ່ຕະຫຼາດຫຼັກ 3 ນັ້ນເນາະ ກໍສູ້ຕໍ່ໄປ. ແມ່ນລວກ. ເອື້ອຍບອກແລ້ວກໍບໍ່ຟັງ. ຫັ້ນ ໜີໃຫ້ເບິດ. ສົມຊົງ ໂອ້ ສວຍ ດຽວເກັບຢູ່ນີ້ ຈັກມື້ຊິແລ້ວ. ເອົາມາເດີ ຂອງເພິ່ນ ໝູຂອງເພິ່ນທຸກໂຕເລີຍ ເອົາໄປເລີຍບາດນີ້. ເອົາໄດ້ໄໝ? ຊື້ກໍບໍ່ໄດ້ຊື້ ມາເອົາຟຣີໆ.